ມາເບິ່ງ ຕອນນີ້ກໍເຖິງເວລາແລ້ວພີ່ນ້ອງເອີຍ ຊິໄດ້ເອົາລອຍແລ້ວບາດນີ້. ໂອ້ ຄວາຍຮ້າຍອີ່ຫຼີພີ່ນ້ອງເອີຍ. ກາບສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນໃນບັນຍາກາດຍາມແລງ. ມື້ນີ້ກໍມີງານດອງອີກແລ້ວພີ່ນ້ອງເອີຍ ຢູ່ຊົນນະບົດຂອງຊົນເຜົ່າບຣູທຸກຄົນ. ມື້ນີ້ມາເບິ່ງເຂີຍມາມອບຄວາຍພີ່ນ້ອງ ໃນບັນຍາກາດຍາມແລງວ່າເພິ່ນເຮັດແນວໃດ ຮີດຄອງທາງບ້ານເພິ່ນທຸກຄົນ. ຈະພາທຸກຄົນໄປເບິ່ງນຳກັນວ່າເພິ່ນເຮັດແບບໃດທຸກຄົນ. ນີ້ເປັນຄວາຍເຂີຍພີ່ນ້ອງ ມາມອບ ໄດ້ມາມອບໃຫ້ແລ້ວພີ່ນ້ອງ ໃນຕອນແລງເດ້ພີ່ນ້ອງ. ຄວາຍເຖິກ ເປັນຄວາຍເຖິກ ໂຕໃຫຍ່ເຕີບເດ້ພີ່ນ້ອງເອີຍ. ເພິ່ນມາມອບທາງເຈົ້າສາວ ເພາະວ່າທາງເຈົ້າສາວເພິ່ນກິນຄວາຍພີ່ນ້ອງ. ໃນບັນຍາກາດຍາມເຊົ້າ ຜູ້ໃດເພິ່ນຊິໄດ້ລົ້ມຄວາຍ. ອັນນີ້ມາເບິ່ງເພິ່ນເຮັດຫຍັງທາງນັ້ນພີ່ນ້ອງ ໄປເບິ່ງນຳກັນທຸກຄົນ. ມາເບິ່ງພີ່ນ້ອງ ຕອນນີ້ຮີດ ເພິ່ນຮີດ ອັນນີ້ຄືຮີດຂອງຊົນເຜົ່າບຣູເລີຍພີ່ນ້ອງ. ເພິ່ນເຮັດຫຼັກ ຫຼັກອັນນີ້ເພິ່ນທາແບບສີແດງໄດ໋ທຸກຄົນ ເຖິງບໍ່ ຄັນບໍ່ມີສີແດງກໍບໍ່ໄດ້ອີກ ຫຼັກອັນນີ້ຫາ. ຄວາມໝາຍເຂົາເຮັດຫຍັງສີແດງ? ຄວາມໝາຍນີ້ ແບບວ່າຊົນເຜົ່າບຣູ ແບບວ່າຊົນເຜົ່າບຣູຫັ້ນນະ ເພິ່ນເຮັດແບບນີ້ແຫຼະ. ເປັນຊົນເຜົ່າຂອງເພິ່ນເດີທຸກຄົນ ຖ້າບໍ່ມີນີ້ອັນບໍ່ໄດ້. ແມ່ນໆ. ມີອາຈານມາໂສດອີກນີ້ ຜູ້ເສື້ອເຫຼືອງນີ້. ເຮົາຈະເຮັດເອົາເລີຍນີ້ ເຫັນບໍ່ ແດງຄືເຫັນບໍ່ ໃຫ້ມັນຄືແນ່ຫົວໜ້າເອີຍ. ໂອ້ ຫັນໜ້າໃສ່ກ້ອງໜ້ອຍຕິ. ບໍ່ ໜ້ອຍໜຶ່ງ ພໍເຂົາຈື່ແນ່. ອັນຫຼັກອັນນີ້ເຮັດແນວໃດນີ້ ຜູກຄວາຍໃສ່ບໍ່? ຜູກຄວາຍໃສ່ຈັກໜ້ອຍ. ໂອ້ ໄດ້ລອຍອີກໄດ໋ ຄືລອຍ ຄືເພິ່ນມາລອຍນີ້ເດ້. ໄດ້ອະລອຍບໍ່ນີ້? ມາເບິ່ງເດີຈັກໜ້ອຍເດີ. ອະລອຍນີ້ຕອນໃດ ອະລອຍນີ້ຫາ? ຕອນ 6 ໂມງນີ້. ຕອນ 6 ໂມງເຊົ້າ 6 ໂມງແລງບໍ່? 6 ໂມງແລງ. ອໍ ມື້ເຊົ້າກໍອະລອຍແລ້ວກໍຖືວ່າ ຖືວ່າຄວາຍນີ້ຜູກຢູ່ນີ້ໝົດຄືນແມ່ນບໍ່? ແມ່ນໆ. ໂອ້ ໂຕແດງນີ້ເພິ່ນເຮັດແນວໃດ ແດງນີ້ເປັນຫຍັງຈຶ່ງເຮັດສັນຍະລັກແດງນີ້ຫາ? ໂອ້ ສັນຍະລັກແດງນີ້ ສັນຍາ ເພາະວ່າປາກແດງມີແຮງເວົ້າ. ອໍ ຄຳໂບຮານເພິ່ນເວົ້າຫັ້ນນະ ປາກແດງມີແຮງເວົ້າ ນີ້ຫັ້ນ. ຖືວ່າເປັນ ເຄີຍມາມອບຄວາຍໃຫ້ ເປັນຮີດຂອງຊົນເຜົ່າບໍ່ນີ້ຫາ? ຊົນເຜົ່າບຣູ. ໂອ້ ຊົນເຜົ່າບຣູແມ່ນບໍ່ນີ້ຫາ? ແມ່ນໆ. ເອີ ຄວາຍເຄີຍ ເຫັນແລ້ວ ຄວາຍເຄີຍ ໃຫ້ເພິ່ນເບິ່ງແດ່ ຄວາຍເຄີຍ. ໂອ້ ເຫັນແລ້ວ ເພິ່ນເຫັນແລ້ວ ຄວາຍເຄີຍ. ບັດໂຕນີ້ເດ້ຊະ ໂຕລົ້ມມ້ຽນນີ້ເດ້ ຄືວ່າມີແດງມີຫຍັງ ອັນນີ້ຄືກັນ ອັນນີ້ຫາ? ອັນນີ້ກໍສັນຍະລັກ ຖືວ່າມີເຮ ຖືວ່າຂອງເຄີຍ. ໂຕນີ້ເດ້ ມາມອບໃຫ້ເນາະ ເປັນຍາມດີ ອໍ ຈອງເຂົ້າ 14 ຕ້ອງທາແດງຄືກັນແມ່ນບໍ່? ບໍ່ ໄດ້ຍົກທຸງ ຄັນວ່າທຸງແດງເພິ່ນວ່າ. ໂອ້ ອັນນີ້ອັນເປັນບັນຍາກາດຍາມແລງເດີພີ່ນ້ອງເດີ. ມາເບິ່ງຈັກໜ້ອຍ ຕອນ 6 ໂມງເພິ່ນຊິໄດ້ອະລອຍ ພີ່ນ້ອງເອີຍ. ອະລອຍວ່າເພິ່ນຊິເຮັດແນວໃດ ເບິ່ງວ່າແປກຢູ່ບໍ່ພີ່ນ້ອງ ແບບໃດ ແບບເຂົາເຮັດ ອັນກິນມາຫຍັງເກາະ ສາລາຈາລະປຶບບໍ່ເຂົາວ່າ. ຈາລະປຶບຫັ້ນນະພີ່ນ້ອງ. ມີແຕ່ຖ້າເບິ່ງພີ່ນ້ອງ ເພິ່ນມາຜູກຄວາຍໃສ່ອີກໄດ໋ພີ່ນ້ອງ ໃນຫຼັກອັນນີ້ໄດ໋ທຸກຄົນເອີຍ. ຄວາຍນີ້ຖືວ່າຜູກໃນນີ້ເບິດຄືນແຫຼະ. ມື້ອື່ນເຊົ້າເພິ່ນກໍມາລົ້ມຢູ່ນີ້ແຫຼະທຸກຄົນ. ອັນນີ້ເປັນສີເດີ ບໍ່ແມ່ນວ່າເລືອດເດ້ທຸກຄົນ ສີ ນ້ຳສີ ນ້ຳສີ. ມີແຕ່ລໍເບິ່ງຈັກໜ້ອຍ ປະມານ 6 ໂມງທຸກຄົນ ຊິໄດ້ມາອະລອຍທຸກຄົນເອີຍ. ມາເບິ່ງຕອນນີ້ກໍເຖິງເວລາແລ້ວພີ່ນ້ອງເອີຍ ຊິໄດ້ອະລອຍແລ້ວບາດນີ້. ໂອ້ ຄວາຍຮ້າຍອີ່ຫຼີພີ່ນ້ອງເອີຍ. ຖືວ່າຈົບພິທີ. ຈົບແລ້ວ ຖືວ່າຈົບຕອນແລງພີ່ນ້ອງ ຍັງອີກຕອນເຊົ້າພີ່ນ້ອງ. ມື້ນີ້ກໍມື້ສັນວັນດີ ມື້ສີວັນຊອບ ມື້ປະກອບວັນງາມພີ່ນ້ອງ ມີງານດອງ ຖືວ່າຢູ່ຊົນນະບົດ ແຕ່ວານນີ້ແຫຼະພີ່ນ້ອງ ວານນີ້ເພິ່ນໃຫ້ເຫັນຄລິບງານຄວາຍນັ້ນແຫຼະພີ່ນ້ອງເອີຍ. ມື້ນີ້ມາເບິ່ງການເຮັດຢູ່ເຮັດກິນຂອງແມ່ຄົວເຮົາ ຖືວ່າແລ້ວລຽບຮ້ອຍພີ່ນ້ອງ. ແຕ່ເຊົ້າມື້ນີ້ຝົນຕົກຄືນນີ້ ໂອ້ຍ ພີ່ນ້ອງເອີຍ ນ້ຳຫຼັ່ງໄຫຼຫ້ວຍຫວາດໄຫວເລີຍພີ່ນ້ອງ ຖ້ວມໄປເບິດພີ່ນ້ອງເອີຍ. ບັດນີ້ມາເບິ່ງທາງແມ່ຄົວເຮົາພີ່ນ້ອງ ພະແນກແມ່ຄົວ ຖືວ່າເພິ່ນລົ້ມຄວາຍໂຕໜຶ່ງພີ່ນ້ອງ ເຊົ້ານີ້ ຖືວ່າແລ້ວເປັນທີ່ລຽບຮ້ອຍພີ່ນ້ອງ. ການເຮັດຢູ່ເຮັດກິນຕອນນີ້ກໍຈັດອາຫານການກິນຍໍແຂກແລ້ວພີ່ນ້ອງ. ໂອ້ ພໍພຽງຮຽງໜ້າເດ້ພີ່ນ້ອງ ມີແຕ່ຜູ້ຈົບໆງາມໆ. ໂອ້ ແມ່ຄົວເຮົາ ຍິ້ມແດ່ເດີ ອັນຍິ້ມແດ່ເດີ ແມ່ຄົວເຮົາຫັ້ນເດີ. ໂອ້ ເມື່ອຍິ້ມແລ້ວແມ່ນບໍ່? ອັນນີ້ເປັນອາຫານພີ່ນ້ອງທີ່ຈະຍໍແຂກ ກໍຈະມີແບບວ່າ ອັນນີ້ຊີ້ນຈຸ່ມພີ່ນ້ອງເອີຍ ແຕ່ວ່າທາງນັ້ນຍັງຂະລົນຢູ່ນັ້ນນະ ເຈ້ໃຫຍ່ເພິ່ນຫັ້ນໃດ. ປາໂຕ ຄືນນີ້ເພິ່ນໄປຊ້ອນກຸ້ງພີ່ນ້ອງ ພອນລະວົງພີ່ນ້ອງເອີຍ. ໂອ້ຍ ເບິ່ງເພິ່ນນະ ວາດພອນບໍ່ໄດ້ທຳມະດາພີ່ນ້ອງ ໃສ່ກັນເຕັມທີ່ຄືນນີ້ ເບິດຄືນພີ່ນ້ອງເອີຍ. ໂອ້ຍ ມີແຕ່ຜູ້ແສບຜູ້ສາວພີ່ນ້ອງ ຮອບໜຶ່ງຮອບສອງ. ແມ່ນໆ. ມື້ນີ້ກໍມີແສງແດດແຕ່ເຊົ້າແລ້ວພີ່ນ້ອງເອີຍ. ມາເບິ່ງທາງເຮືອນພີ່ນ້ອງ ຕອນນີ້ກຳລັງຂະມຸກຂະມຸມ ແລະ ຍໍເຂົ້າແຂກໃຫ້ທັນແຂກຄົນມາພີ່ນ້ອງເອີຍ ເພື່ອໃຫ້ໄດ້ຢູ່ໄດ້ກິນໝົດສູ່ຄູ່ສູ່ຄົນເດ້ພີ່ນ້ອງ. ອັນນີ້ຍໍນີ້ຍັງບໍ່ແລ້ວ ຮອບສອງພຸ້ນອີກພີ່ນ້ອງເອີຍ. ໂອ້ ອັນນີ້ຢູ່ເປັນບ້ານເຈົ້າສາວເດ້ພີ່ນ້ອງ ທາງເຈົ້າສາວ ແຕ່ວ່າເຈົ້າບ່າວກໍບ້ານດຽວເລີຍພີ່ນ້ອງ. ຈັກໜ່ອຍເພິ່ນກໍຊິມາສູດຂວັນແຫ່ເຂີຍເລີຍພີ່ນ້ອງ ອີກບໍ່ດົນປະມານ 8 ໂມງນີ້ແຫຼະພີ່ນ້ອງເອີຍ. ແຕ່ວ່າຕອນນີ້ເພິ່ນກຳລັງກະກຽມ ທາງເຈົ້າບ່າວຍັງບໍ່ແລ້ວ ບັນດາພີ່ໆນ້ອງໆເພິ່ນມາຊ່ອຍດອງພີ່ນ້ອງ ກໍອີກບໍ່ດົນແຫຼະທຸກຄົນ. ໂອ້ ບັນຍາກາດຍາມເຊົ້າມີແສງແດດ ມື້ນີ້ກໍຊິແດດອີກແລ້ວພີ່ນ້ອງ. ຝົນຕົກຄືນນີ້ໜັກໜ່ວງຫຼາຍພີ່ນ້ອງ ບໍ່ຈັກລົມບໍ່ຈັກຝົນ. ອັນນີ້ເປັນແຂກທາງເຕັນເດ້ພີ່ນ້ອງ. ອັນນີ້ຈະເປັນທາງເຂີຍພີ່ນ້ອງເອີຍ ມາແລ້ວກໍເປັນເຄື່ອງທີ່ຈະເຂົ້າພາຂວັນແລ້ວພີ່ນ້ອງ ຕອນນີ້ເລີ່ມແລ້ວ ສວຍເຕີບແລ້ວ. ຕອນນີ້ກໍຈະໄດ້ສູດພາຂວັນພີ່ນ້ອງ ມີແຕ່ຖ້າເຂີຍມາ. ມາເບິ່ງເຂີຍເດ້ນີ້ ເຂີຍກຳລັງກິນເຂົ້າເດ້ນີ້ນະ. ໂອ້ ເຂີຍບໍ່ນີ້ຮະ? ໂຕ ກຳລັງກິນເຂົ້າເດ້ນີ້ນະ. ເບິ່ງບັດນີ້ຕ້ອງລາພີ່ໆນ້ອງໆມາເຕັມເຮືອນພີ່ນ້ອງ. ອັນນີ້ບັນຍາກາດເປັນທາງເຮືອນເດ້ພີ່ນ້ອງເດີ ຄົນຫຼາຍທຸກຄົນເລີຍ ບັນດາພີ່ນ້ອງຍາດຕິພີ່ນ້ອງເພິ່ນແຫຼະ. ຄຶມຢ່າງດຽວ ບັດນີ້ມາເບິ່ງທາງໃນພີ່ນ້ອງ ມາເບິ່ງທາງໃນ ຕອນນີ້ກຳລັງຊິສູດຂວັນທຸກຄົນ. ເຈົ້າບ່າວເຈົ້າສາວຊິໄດ້ຜູກແຂນລູກຫຼານແລ້ວພີ່ນ້ອງເອີຍ. ເຮີ້ຍ ດອກກະຈຽວຕະເວີນບໍ່? ໂອ້ຍ ຕະກີ້ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ວັດຕະນັງ ເຕ ຊີວິຕັງ ຍາວະ ນິບພານັງ ສະຣະນັງ ຄັດສາມິ ທຳມັງ ສະຣະນັງ ຄັດສາມິ ເຕ ທິບພະພອນ ພະວະວິເສດ ອະຕິເລກເຕໂຊ ໄຊຍະເຕ ພະວັງ ໄຊຍະມັງຄະລັງ ຕະໂຕ ໂລມັງ ສຸຂັງ ພະລັງ ອາວະວິໂຫ ໄຊຍະມະຫາມົງຄຸນ. ວັນນີ້ແມ່ນວັນດີ ວັນດີທີ່ອາມຸດຕະໂຊກ ໂຊກມື້ນີ້ແມ່ນໂຊກໃຫ້ກັນ ກັນມື້ນີ້ແມ່ນກັນໃຫ້ແກ່ ຄົນນາງຕົກແຕ່ງແລ້ວ ທີ່ໄດ້ແຕ່ງພາກັນ ຢູ່ສະຫຼອງສະຫຼາຍ ມີກັນໄປເປັນເກນ ມີທັງແລ່ນໄປຄອຍ ພານ້ອຍໃສ່ສຳລັງ ອາຫານລາຍລະມາ ກັບປະພາທຸກສິ່ງທຸກອັນມີ ເຖິງຍາມແລງຈະແຕ່ງພາເຂົ້າ ເຖິງຍາມເຊົ້າຈະແຕ່ງພາຫານ ຈະໄດ້ນອນຫຼັບຫຼາຍ ຄືສາຍກິນດີ ຈະຕີປາກໄວ້ກໍໄດ້ສົມໃຈພາຫານ ເຈົ້າຢູ່ຜົວຕັດສິນໃຈເກົ່າ ຫຼາຍນ້ອຍເຈົ້າໄດ້ໄທ ເອົາໃຫ້ໃຫຍ່ຂອງເຈົ້າໄດ້ບຸນ ບຸນຂອງເຈົ້ານາງແກ້ວ ຂໍໃຫ້ແລ້ວເຈົ້າກໍຕື່ນທັງພອນ ຂອງທັງໂລກ ທັງໂລກເຈົ້າມີໂຊກແລ້ວ. ຕອນນີ້ກໍໄດ້ຜູກຄໍຕໍ່ແຂນພີ່ນ້ອງເອີຍ ຫຼັງຈາກໄດ້ສູດແລ້ວກໍໄດ້ຜູກຄໍຕໍ່ແຂນ ບາດນີ້ຍາດຕິພີ່ນ້ອງກໍໄດ້ເຂົ້າມາ ຖືວ່າ ໂອ້ ແໜ້ນອັ່ງພີ່ນ້ອງເອີຍ ໂອ້ຍ ພີ່ນ້ອງ. ຕອນນີ້ກໍໄດ້ເວລາແຫ່ເຂີຍແລ້ວພີ່ນ້ອງເອີຍ. ໂອ້ ຂະບວນເຈົ້າບ່າວເພິ່ນມາແລ້ວພີ່ນ້ອງ. ໂອ້ຍ ຍົກຂະບວນມາແລ້ວພີ່ນ້ອງ. ເຈົ້າກໍເອີ້ນລະເຂີຍມາເຖີດ ເອີ້ນຮ້ອງແຮງໆ. ປະຕູທອງພີ່ນ້ອງເອີຍ ສາມດ່ານ. ໂອ້ຍ ມີແຕ່ຜູ້ສາວເດ້ນີ້ໄດ໋ ສາວໂສດ ສາວໂສດ. ທາງເລີຍ ພີ່ນ້ອງ ເປັນຕາມ່ວນນຳເພິ່ນຢູ່ເດ້ພີ່ນ້ອງ. ໂອ້ ໂອ້ ລີລາເພິ່ນເຕັ້ນບໍ່ທຳມະດາ. ເຄີຍ ເຄີຍ ພີ່ນ້ອງ. ໂອ້ ຖືວ່າສຸດຍອດເລີຍພີ່ນ້ອງເອີຍ ຄວາມມ່ວນ ເວົ້າວ່າຊັ້ນແຫຼະ. ບໍ່ ພໍສະຫຼອງ ພໍສະຫຼອງ. ພໍສະຫຼອງນະ ພໍສະຫຼອງ ພໍສະຫຼອງ. ເພື່ອຊິໄດ້ເຂີຍບໍ່ແມ່ນທຳມະດາພີ່ນ້ອງ ເພື່ອຊິເຂົ້າຮອດດ່ານ ພີ່ນ້ອງ. ເອົາ ບໍ່ໄດ້ຫົດບໍ່ ບໍ່ໄດ້ຫົດບໍ່ ເຂີຍຫັ້ນບໍ່ ຮະ? ອ້າວ ແຕ່ເກົ່າ. ບັດນີ້ກໍຊິໄດ້ປ້ອນເລີຍພີ່ນ້ອງ ປ້ອນໄຂ່ໜ່ວຍແລ້ວພີ່ນ້ອງເອີຍ ບາດນີ້ປ້ອນກ້ວຍ. ໃກ້ເຂົ້າແລ້ວ ໃກ້ເຂົ້າແລ້ວ. ບັດນີ້ຊິໄດ້ດູດເຫຼົ້າໄຫເດ້ພີ່ນ້ອງເອີຍ ຫຼັງຈາກປ້ອນກ້ວຍ ປ້ອນໄຂ່ໜ່ວຍ ປ້ອນກ້ວຍແລ້ວພີ່ນ້ອງ ບັດນີ້ກໍຊິໄດ້ດູດເຫຼົ້າໄຫແລ້ວບັດນີ້. ເອົາແຫຼະ ດູດເຖິງໆໄດ້ ລາວດູດບໍ່ໄດ້. ດູດຈົນອີ່ມເນາະ ອີ່ມ ອີ່ມເລີຍ ດູດເຫຼົ້າ ໃຜຊິດູດ ເໜືອໃຈຊິຂາດ. ຖືວ່າແລ້ວຮຽບຮ້ອຍພີ່ນ້ອງ ພິທີການປ້ອນໄຂ່ພີ່ນ້ອງ. ຖືວ່າແລ້ວເປັນທີ່ຮຽບຮ້ອຍ. ບາດນີ້ເພິ່ນກໍໄດ້ຈ້ຳຮີດຄອງເພິ່ນພີ່ນ້ອງ, ທາງນັ້ນກໍໄດ້ຈ້ຳຖ້ວຍ 15 ໄກ່ ໝູ ຖ້ວຍ 15 ໃບ ໄກ່ 15 ໂຕ ໝູຕີນປອດໂຕໜຶ່ງພີ່ນ້ອງເອີຍ. ເພິ່ນໄດ້ຈ້ຳຮີດເພິ່ນແລ້ວເປັນທີ່ຮຽບຮ້ອຍບາດນີ້. ເປັນຕູບຂອງເຂີຍທີ່ຈະໄດ້ສົມມາປູ່ຍ່າພີ່ນ້ອງເອີຍ. ຕອນນີ້ມາເບິ່ງຮີດຄອງເພິ່ນ ເປັນຕູບເດ້ພີ່ນ້ອງ, ເປັນຮີດຄອງເກົ່າຫັ້ນນະ ຂອງເກົ່າແກ່ແຕ່ກີ້. ເພິ່ນຈະໄດ້ຈ້ຳຮີດຄອງເພິ່ນທຸກຄົນ ຈະມີສາມກະໂຕກ. ໂອ້ ທຸກຄົນເລີຍ ບາງບ່ອນອາດຈະບໍ່ມີທຸກຄົນ ແຕ່ວ່າອັນນີ້ຍັງເປັນຮີດຄອງປະເພນີອັນເກົ່າແກ່ແຕ່ບູຮານນາການນະພີ່ນ້ອງ. ທາງນີ້ກໍເພິ່ນຈະໄດ້ສົມມາປູ່ຍ່າຕາຍາຍ ຈະເປັນເສືອນອນແຫຼະພີ່ນ້ອງເອີຍ. ໂອ້ ພີ່ນ້ອງ ມາເບິ່ງໃຊ້ແບບຮີດຄອງປະເພນີເກົ່າ ຮີດ 12 ຄອງ 14 ຮີດຄອງຈຽງ ແມ່ນໆໆ ຍັງບໍ່ໄດ້ລຶບບໍ່ໄດ້ຖ້ວມພີ່ນ້ອງເອີຍ. ອັນນີ້ໝໍສື່ ຜູກແຂນໝໍໃສ່ໝໍສື່ພີ່ນ້ອງເອີຍ ທາງນັ້ນທາງນີ້ຜູ້ລະສອງຄົນ. ທາງນີ້ໝໍໃສ່ກັບໝໍສື່ແບ່ງຊີ້ນພີ່ນ້ອງເອີຍ ເປັນຊີ້ນສັນເດ້ນີ້. ໂຕແບ່ງກັນຜ່າເຄິ່ງເລີຍພີ່ນ້ອງເອີຍ ບໍ່ມີໃຜລືມໃຜ. ທາງນີ້ກໍມາສົມມາປູ່ຍ່າຕາຍາຍ. ອັນນີ້ເປັນປູເດ້ນີ້. ປູນີ້ບໍ່ໄດ້ທຳມະດາພີ່ນ້ອງ ຈົນເຫຼື້ອມ. ຖືວ່າແລ້ວບາດນີ້ພີ່ນ້ອງເອີຍ. ຕອນນີ້ໃຜມາຢຽບເຮືອນທຸກຄົນ ມາ ຜູ້ບາງຄົນວ່າຄືວ່າມາຢຽບເຮືອນ ອັນທາງຊົນເຜົ່າບຣູເພິ່ນເວົ້າວ່າມາເຮືອນແມ່ຍ່ານະ ມື້ນີ້ມາຢຽບເຮືອນຢຽບຊານ ວ່າຊັ້ນແຫຼະ. ກໍຖືວ່າແລ້ວທຸກຄົນເອີຍ ຖືວ່າເພິ່ນພາກສູ່ນະພີ່ນ້ອງ. ໂດຍ ບໍ່ ໃຜມາຢຽບເຮືອນແມ່ຍ່າ ມື້ນີ້ຫັ້ນໃດ. ໂດຍ ໂອ້ ໄດ້ລູກໃພ້ແລ້ວບໍ່ບັດຊີ້? ໂດຍ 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 ໂອ້ ສະເພາະຈັ່ງຍິ້ມເປີຍ ຍິ້ມເປີຍຢູ່ເນາະ. ໂອ້ ແນວມັນດີໃຈ ຊັ້ນບໍ່? ທຸກຄົນ ໂອ້ ໄດ້ລູກໃພ້ກໍລູກໃພ້ ຍອມຮັບ ໝົດໝູ່ໝົດບ້ານໝົດເມືອງ ອຳນາດການຈັດຕັ້ງ ໂອ້ ພາຍໃນບ້ານໜອງຄູນເນາະ. ແມ່ນແຫຼະ ໂດຍ ຂຶ້ນຊັ້ນບັດນີ້. ຂຶ້ນເຮືອນແມ່ຍ່າແລ້ວບັດນີ້ພີ່ນ້ອງເອີຍ ມາຢຽບເຮືອນຢຽບຊານພີ່ນ້ອງ.